ພີ່ນ້ອງເອີຍ ບັນຍາກາດຢູ່ໄຮ່ຢູ່ນາພີ່ນ້ອງເອີຍ. ມື້ນີ້ນ້ອຍບ່າວລາວກໍໄດ້ມາຢ້ຽມຢາມຖາມຂ່າວຄຸນພໍ່ຄຸນແມ່ທ່ານຜູ້ຊົມເອີຍ. ພີ້ແຫຼະ ພີ້ທາງນີ້ເຂົາເຈົ້າກໍຝາກລົດຝາກລານພີ່ນ້ອງເອີຍ ເພາະວ່າພໍ່ແມ່ນ້ອຍບ່າວລາວໄດ້ຢູ່ໄຮ່ຢູ່ນາຕະຫຼອດທ່ານຜູ້ຊົມເອີຍ. ພີ້ແຫຼະ ພີ່ນ້ອງເອີຍ ມາເບິ່ງນ້ຳຫ້ວຍສຸດທາງເລີຍ. ໂອ້ ນ້ຳຫ້ວຍໄຫຼແລ້ວພີ່ນ້ອງເອີຍ. ພີ້ ພີ່ນ້ອງເອີຍ ບັນຍາກາດຢູ່ໄຮ່ຢູ່ນາພີ່ນ້ອງເອີຍ. ມື້ນີ້ນ້ອຍບ່າວລາວກໍໄດ້ມາຢ້ຽມຢາມຖາມຂ່າວຄຸນພໍ່ຄຸນແມ່ທ່ານຜູ້ຊົມເອີຍ. ພີ້ແຫຼະ ພີ້ທາງນີ້ເຂົາເຈົ້າກໍຝາກລົດຝາກລານພີ່ນ້ອງເອີຍ ເພາະວ່າພໍ່ແມ່ນ້ອຍບ່າວລາວໄດ້ຢູ່ໄຮ່ຢູ່ນາຕະຫຼອດທ່ານຜູ້ຊົມເອີຍ. ພີ້ແຫຼະ ຕີດາວຄືປື ຕີດາວ. ພຸ້ນແຫຼະພີ່ນ້ອງເອີຍ ທາງນີ້ຄຸນພໍ່ຄຸນແມ່ເພິ່ນໄດ້ໄຖຫຸດຕະກ້າປະໄວ້ເປັນທີ່ຮຽບຮ້ອຍແລ້ວພີ່ນ້ອງເອີຍ. ກະລໍຖ້າອີກຈັກໜ້ອຍກະຊິໄດ້ຫວ່ານກ້າຕົກກ້າທ່ານຜູ້ຊົມເອີຍ. ສ່ວນທາງນ້ອຍບ່າວລາວພຸ້ນແຫຼະຍັງພີ່ນ້ອງເອີຍ ຕະກ້າຕາມຸງກໍຍັງບໍ່ທັນໄດ້ອັນນັ້ນຊ້ຳພີ່ນ້ອງເອີຍ ບໍ່ທັນໄດ້ໄຖຫຸດໄຮ່ຫຸດນາ. ທາງນີ້ເພິ່ນໄດ້ກະກຽມລຽບຮ້ອຍທ່ານຜູ້ຊົມເອີຍ. ພີ່ນ້ອງເອີຍ ນ້ຳໄຮ່ນ້ຳນາກໍເລີ່ມມີຫຼາຍແລ້ວທ່ານຜູ້ຊົມເອີຍ. ພີ້ແຫຼະ ປາດ ພີ່ນ້ອງເອີຍ ກະໃກ້ຊິຮອດລະດູການແລ້ວພີ່ນ້ອງເອີຍ. ຕົກຄືນນີ້ພີ່ນ້ອງເອີຍ ນ້ຳຕາມທົ່ງໄຮ່ທົ່ງນາກໍຖືວ່າຍັງຫຼາຍເຕີບທ່ານຜູ້ຊົມເອີຍ. ນີ້ແຫຼະພີ່ນ້ອງເອີຍ ຢູ່ໄຮ່ຢູ່ນາກໍຖືວ່າດີພີ່ນ້ອງເອີຍ. ບັນຍາກາດສົດໆ ຮັບບັນຍາກາດສົດໆ ພີ່ນ້ອງເອີຍ. ກໍຄືທີ່ເຫັນແຫຼະພີ່ນ້ອງ ຢູ່ໄຮ່ຢູ່ນາ ລ້ຽງເປັດລ້ຽງໄກ່ ລ້ຽງງົວລ້ຽງຄວາຍພີ່ນ້ອງເອີຍ ສະດວກສະບາຍທ່ານຜູ້ຊົມເອີຍ. ເພິ່ນກໍຄືເປັດໄກ່ຊີ້ກໍປ່ອຍປະຕາມທົ່ງໄຮ່ທົ່ງນາ ໃຫ້ມັນຫາຢູ່ຫາກິນເອງພີ່ນ້ອງເອີຍ. ພຸ້ນແຫຼະ ສະບາຍທ່ານຜູ້ຊົມເອີຍ. ພີ້ ງົວຄວາຍກະໄດ້ລ້ຽງ ປ່ອຍປະໄວ້ຕາມທົ່ງໄຮ່ທົ່ງນາ ຫາກິນຫຍ້າກິນຍິງພີ່ນ້ອງເອີຍ. ກະຊ່ວງລະດູຝົນພີ່ນ້ອງເອີຍ ກະສະດວກສະບາຍຢ່າງໜຶ່ງພີ່ນ້ອງເອີຍ ເຮັດໃຫ້ງົວຄວາຍມີຫຍ້າມີຍິງໄດ້ກິນພີ່ນ້ອງເອີຍ. ແລ້ວກະເປັດໄກ່ກະມີເຫຍື່ອມີເຍົາຫາກິນມົດແມງຕາມທົ່ງໄຮ່ທົ່ງນາທ່ານຜູ້ຊົມເອີຍ. ນີ້ແຫຼະ ປາ ສະດວກສະບາຍພີ່ນ້ອງເອີຍ. ພຸ້ນແຫຼະພີ່ນ້ອງເອີຍ ທາງນັ້ນກໍເລີ່ມໄຖຫຸດນາທ່ານຜູ້ຊົມເອີຍ.